ເປີດພາບມາກໍເຫັນຟ້າຝົນຕົກລິນເນາະພີ່ນ້ອງ. ຊ່ວງນີ້ຝົນກໍຊິດີໆແດ່ເນາະ ລິນ ຈົນໄປຂຸດຈິຫຼໍ່ບໍ່ໄດ້ເນາະພີ່ນ້ອງ. ຝົນລິນກໍເລີຍຢຸດການໄປຂຸດຈິຫຼໍ່ ເພາະວ່າໄປກໍຈະບໍ່ເຫັນຄວາຍພີ່ນ້ອງ. ກໍເລີຍໄດ້ເກັບພາບບັນຍາກາດຝົນຕົກລິນຢູ່ຖຽງນານີ້ເດີ ມາໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນເນາະ. ອາດຊິເປັນຄລິບເກົ່າໆ ວິວເກົ່າໆເນາະ ກະຕາມວິຖີຊີວິດຂອງບ້ານນອກບ້ານນາແຫຼະເນາະພີ່ນ້ອງ. ຍາມໄຮ່ຍາມນາກະຈັກຊິໄປຫາເຮັດຫຍັງໄດ້ເນາະພີ່ນ້ອງ. ຟ້າຝົນຕົກລິນແບບນີ້ກະຫາຫຍັງກະບໍ່ໄດ້ແລ້ວພີ່ນ້ອງເອີຍ. ບັນຍາກາດດີໆແບບນີ້ ຫຼາຍຄົນກະຄົງຊິຄິດວ່າ ໂອ້ຍ ບັນຍາກາດດີເນາະ ຕ້ອງນອນເວັນ. ເປັນບັນຍາກາດທີ່ແສນຊິນອນມ່ວນໆ ບັນຍາກາດໜາວໆຈັກໜ້ອຍເນາະພີ່ນ້ອງ. ດີແຕ່ຖືກມື້ນ້ອງເປົາໄປລ້ຽງງົວເນາະພີ່ນ້ອງ ບໍ່ແມ່ນມື້ຂອງຂ້ອຍ. ຄັນມື້ຂອງຂ້ອຍລະ ໂອ້ຍ ປຽກ. ໃຄແຕ່ເປັນມື້ຂອງນ້ອງເປົາເນາະ. ຫາງລິນນ້ອຍຂ້ອຍພີ່ນ້ອງ ໂຕ່ງນ້ຳໄວ້ໄດ້ຫຼາຍຖັງເຕີບຢູ່ເດີ. ຝົນລິນແບບນີ້ເຮົາຕ້ອງເກັບນ້ຳໄວ້ໃຫ້ໄດ້ຫຼາຍໆເນາະ. ຈັກໜ້ອຍຊ່ວງຝົນມັນບໍ່ລິນແລ້ວ ເຮົາຊິບໍ່ມີນ້ຳໃຊ້. ນ້ຳສ້າງບາດານທີ່ເຈາະໄວ້ກະໃຊ້ບໍ່ໄດ້ແລ້ວພີ່ນ້ອງເອີຍ. ແນວອິ້ວເພິ່ນຫັກເນາະ ກໍເລີຍບໍ່ໄດ້ໃຊ້ຊ້ຳ ຊຸມື້ນີ້ກໍໄດ້. ຖ້າມື້ໃດຝົນບໍ່ຕົກ ກໍແມ່ນໄດ້ເຂົ້າໄປຍູ້ເອົານ້ຳໃຊ້ຢູ່ບ້ານອອກມາເນາະ. ຖ້າມື້ໃດຝົນລິນແດ່ ກໍຊິໄດ້ໂຕ່ງນ້ຳໄວ້ໄດ້ຫຼາຍໆແບບນີ້ແຫຼະພີ່ນ້ອງ. ກະຊິໄດ້ແບ່ງເບົາໃນການເມື່ອຍຢູ່ໜ້ອຍໜຶ່ງ. ມີຖັງມີຄຸກໍແມ່ນສາວແມງປໍແມ່ນເອົາມາໃສ່ນ້ຳໃຫ້ເຕັມເບິດເລີຍພີ່ນ້ອງເອີຍ. ຝົນລິນແບບນີ້ມາສອງມື້ແລ້ວເດີພີ່ນ້ອງ. ປູປານານ້ຳກໍຍັງບໍ່ມີລົງດອກພີ່ນ້ອງ. ພຸ້ນແຫຼະ ຜູ້ຊ່ວງເຂົ້າເປັນບ່າວເປັນສາວພຸ້ນແຫຼະເນາະ. ໃກ້ຊິຮອດຫໍ່ເຂົ້າບຸນປະດັບດິນພຸ້ນແຫຼະເນາະພີ່ນ້ອງ. ຊ່ວງນີ້ກໍຍັງບໍ່ມີປູປາດອກ ແຕ່ວ່າໃນໄຮ່ນາກໍມີຢູ່ພີ່ນ້ອງ ປາເນາະ ແຕ່ວ່າເອົາມັນບໍ່ໄດ້ຫັ້ນແຫຼະ. ຊ່ວງນີ້ຝົນຕົກລິນ ປາມັນກະຊິມີອາຫານກິນຢູ່ເນາະ ຂີ້ກະເດືອນມັນຂຶ້ນມາແຫຼະພີ່ນ້ອງ. ຊຸເຈົ້າມາເບິ່ງນີ້ ໝາກອຶຂ້ອຍ ເຫັດເຄືອມັນລາມຂຶ້ນມາເທິງຖຽງເນາະ. ນີ້ກໍຄືໄດ້ສອງສາມໜ່ວຍແຫຼະພີ່ນ້ອງ ແຕ່ແບບວ່າມັນຢູ່ອັນທາງລ່າງພຸ້ນເນາະ ອີກໜ່ວຍໜຶ່ງຫາຢູ່ໃນຂີ້ດິນ. ມີແຕ່ໄກ່ຫັ້ນແຫຼະ ເຂັ່ຍຂວັດຢູ່ ຢ້ານຊິໄດ້ກິນຢູ່ບໍ່? ຄືຊິບໍ່ໄດ້ກິນດອກ. ເບິ່ງລູກຊາຍຂ້ອຍກະຕຽມໝາກກະທຸນຊິຍິງເປັດ ຍິງເປັບ ຍິງເປັບຢູ່ ດື້ໆ ຄົນຂີ້ດື້. ຢູ່ໄຮ່ຢູ່ນາກະດີຢ່າງໜຶ່ງເນາະພີ່ນ້ອງ ເປັນວິວແບບທຳມະຊາດ ທຳມະຊາດເນາະ ແນມໄປທາງໃດກະຂຽວອຳລຳງາມໃນຕາໄປເບິດສູ່ບ່ອນ. ຕົກໜ້າແລ້ງແລ້ວກະແຫ້ງແລ້ງ ແນມໄປທາງໃດກະແດງໄປທົ່ວເບິດເນາະ. ສຳລັບຄລິບມື້ນີ້ກະບໍ່ມີຫຍັງຫຼາຍເດີພີ່ນ້ອງເດີ ມີແຕ່ເອົາຄລິບວິວທຳມະຊາດເນາະ ຝົນຕົກລິນຕາມໄຮ່ຕາມນາຂອງເຮົານີ້ແຫຼະ ມາໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນເດີ. ຢ່າຟ້າວເບື່ອຟ້າວໜ່າຍນຳກັນເດີພີ່ນ້ອງ ເວົ້າຈົນບໍ່ຖືກເລີຍ. ຢ່າຟ້າວເບື່ອຟ້າວໜ່າຍກັນເດີ ຊົມວິວຝົນຕົກລິນນຳກັນເດີພີ່ນ້ອງ.